ກິນຢາແລ້ວບໍ່ແມ່? ບອກຄົນເປັນໄຂ້ຫຼາຍເດ້ດຽວນີ້ພີ່ນ້ອງເອີຍ ມາໃຫ້ຄົນບໍ່ມີແຮງດູແລ ບາດມັນກໍຕາຍແລ້ວແບບນີ້. ໂອ້ຍ ອັນນັ້ນແຫຼະ ຕົວເວົ້າກັບມັນ ພີ່ນ້ອງເອີຍ. ເປັນຈັ່ງໃດ? ຖາມອັນນີ້ຕໍ່ ເລື່ອງລາວດິນດອນເຮົາພໍໄດ້ຮູ້ຂ່າວຮູ້ຄາວຢູ່ບໍ່? ບໍ່ໄດ້ ບໍ່ໄດ້. ຮະ? ບໍ່ໄດ້. ຊ່າງວ່າແທ້. ລາຄາມັນສູງເກີນໄປ ແລ້ວກໍມັນກໍບໍ່ສົມຄວນອີກ. ບໍ່ສົມຄວນກັບເງິນຫັ້ນນະ. ເທົ່າໃດເພິ່ນເວົ້າຫະ? ເອີຍ ເປັນຈັ່ງໃດແດ່? ສະບາຍດີ ສະບາຍດີ. ຢູ່ຖຽງຜູ້ດຽວບໍ່ນະ? ເອົ້າ ຊ່າງວ່າແທ້. ບໍ່ສະບາຍຈັກມື້ແລ້ວນະ? ມື້ຄືນນີ້. ເປັນມື້ຄືນນີ້. ໂດຍ. ເອະ ເປັນໄຂ້ບໍ່? ກິນຢາແລ້ວບໍ່ແມ່? ບອກຄົນເປັນໄຂ້ຫຼາຍເດ້ດຽວນີ້ພີ່ນ້ອງເອີຍ. ເບິ່ງ ໃຫ້ເບິ່ງ ຂໍອະນຸຍາດເບິ່ງ ຂໍໂທດເດີ. ນອນໂລດ ບໍ່ເປັນຫຍັງ ນອນໂລດ ເບິ່ງຈັກໜ້ອຍກ່ອນ. ໂອ້ຍ ເປັນ ຊື້ຢາມາກິນແລ້ວບໍ່? ໂອ້ ຕາຍພີ່ນ້ອງເອີຍ. ຢາຫຍັງ ອັນນີ້ບໍ່ ຢາເຈົ້າກິນນະ? ໂອ້ ຢາແຊ່ກິນອັນນັ້ນຊື້ນະ ຢາກິນມັນປວດຫົວຫຍັງຫັ້ນ ມັນເບິດແລ້ວ. ໂອ້ຍ ພີ່ນ້ອງເອີຍ. ບາງຄົນເປັນໄຂ້ຫຼາຍເດ້ດຽວນີ້ ທີມງານກໍເປັນກັນເທົ່າໃດຄົນ. ຫາກໍເປັນມື້ຄືນນີ້ຕິ? ໂດຍ. ໂອ້ ຕອນຄ່ຳກໍບໍ່ໄດ້ເປັນອີ່ຫຍັງນີ້ແຫຼະ ມາເປັນເອົາບັດດຽວນະ. ເຈັບທ້ອງແລ້ວກໍມາປວດຫົວເລີຍ ຄືຈັ່ງນັ້ນ ລະບາຍບໍ່ຖືກນະ ເພາະບໍ່ໄດ້ເປັນອີ່ຫຍັງເນາະ. ໂດຍ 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 ໂດຍ. ເປັນລະບາດດຽວສ່ຳນັ້ນນະ. ເມື່ອຂຶ້ນມານອນໄປກໍຊິປະມານ ຄັນແມ່ນກໍຊິປະມານ 10 ໂມງແຫຼະ. ເມື່ອຂຶ້ນມາແລ້ວມັນມືດເບິດໜ້ານີ້ ມືດເບິດໜ້າ ແລ້ວກໍມາປວດເບິດນ້ຳຄີງ ຕີງກໍບໍ່ຢາກໄດ້ ຄືອີ່ຫຍັງນີ້ ປວດນ້ຳຄີງນີ້ ບັດໄຂ້ຂາວພັດອອກເຕັມກະໂຕ ພັດວ່າໜາວ ແລ້ວກໍເຈັບໃນທ້ອງນີ້ແຮງໜັກເລີຍ. ທ້ອງນີ້ແຮງໜັກ ໜັກ. ໄຂ້ລົງທ້ອງນະ ຟັງເວົ້ານີ້ ແລ້ວກໍປວດຫົວນີ້ກໍປວດອີກ. ຕອນນີ້ກໍຍັງປວດຢູ່ຕິແມ່? ປວດແຮງບໍ່? ປວດຢູ່ຫົວ. ປວດຫົວກັບ ເຈັບທ້ອງນີ້ ເຈັບແຕ່ທ້ອງ ເຈັບຊື່ໆນະ ບໍ່ໄດ້ ຂໍອະນຸຍາດ ແມ່ຂໍອະນຸຍາດນະ ຊິວ່າປວດທ້ອງຖ່າຍນຳບໍ່ ແນວນັ້ນນີ້ບໍ່ ມີແຕ່ປວດໃນທ້ອງໂລດ ປວດໂລດ. ມັນກໍເອົານ້ຳຮ້ອນມາໃສ່ ມັນຄືວ່າມີແຮງ. ເອົານ້ຳຮ້ອນມາເຕັງໃສ່ ກໍມີແຮງ. ເອົ້າ ເບິ່ງກ່ອນເດີພີ່ນ້ອງ ເບິ່ງດີໆ ເບິ່ງກ່ອນ ເບິ່ງ ດຽວລົງໄປຫາເບິ່ງຢາໃຫ້ກ່ອນ. ນຳລົດເຮົາເໝືອນມີຢາຕິດມາຢູ່ນະ ຢາແກ້ໄຂ້. ລາວບໍ່ໄດ້ແພ້ຢາຫຍັງລະວະ? ຄືຈະບໍ່ໄດ້ແພ້ຢາຫຍັງບໍ່ເອີຍ? ກິນໄດ້ເບິດລະວະ? ໂອເຄ ໂອເຄ ແພ້ຢາຫຍັງ? ເບິ່ງ ເຮົາໄປຫາຢາໃຫ້ກ່ອນ. ອັນຢາຊາລ່າ ຢາແກ້ປວດຫຍັງເຈົ້າມີບໍ່? ບໍ່ມີຈັກຢາເລີຍບໍ່? ບໍ່ມີເລີຍ. ໂອ້ຍ ໂອ້ຍເນາະ ເອົາທີ່ເຂົາຕຽມໄວ້ນະ. ບໍ່ ຄັນວ່າມີລະກິນຄູ່ກັນ ມີຈັກເມັດກໍຍັງດີ ກິນກັບຢາຕົວນີ້ ໃຫ້ລາວກິນ ມັນດີໄປ. ໂອ້ຍ ບໍ່ເປັນຫຍັງດອກ ຢາເຮົາກິນມັນດີ ມັນເປັນກິນຄູ່ກັບຢາແກ້ປວດຫັ້ນນະ. ໃຫ້ລາວກິນຕົວນີ້ກໍໄດ້ ສອງເມັດຫັ້ນ ໄດ້ຢູ່ດອກ ໄດ້ກິນເລີຍ. ອັນ ຕ້ອງລອງຫາເບິ່ງດູອ້າຍ. ຄັນວ່າມີຢາແກ້ປວດກໍ ແຕ່ຈິງເຮົາ ແຕ່ເກົ່າເຮົາກໍມີຕິດລົດຢູ່ນະ ແຕ່ມັນພັດເບິດ ພີ່ນ້ອງເອີຍ. ອັນນີ້ກໍວ່າໄວ້ໃນຖົງກ່ອນ. ມາເບິ່ງດູອ້າຍ ເປັນໄອນຳບໍ່ແມ່? ຄືວ່າລະຫາກຳລັງເປັນເນາະ. ອັນນີ້ໄອຫຼືຫຍັງນີ້? ຫາມາເບິ່ງດູອ້າຍ. ເນາະ ຄັນນັ້ນລະຊິລາຍບອກ ບ່າວຊຽງກໍຄືວ່າຊິເຂົ້າມາຫາຢູ່. ນີ້ໆ ແມ່ນແລ້ວນີ້. ແກະໃຫ້ລາວກິນເມັດໜຶ່ງອ້າຍ ຊາລ່າ. ກິນກັບຢາໂຕນີ້ ຢາລະເມັດ ຢາໂຕນີ້ແຫຼະ ແມ່ນແລ້ວ ຖືກແລ້ວ. ໃຫ້ລາວກິນ ເອົາຢູ່. ມີນ້ຳຢູ່ບໍ່ລະ? ບໍ່ມີ. ໃຫ້ລາວກິນ. ເອົາສະບາຍ ໄດ້ຢູ່ບໍ່? ໂອ້ຍ ບັດຄົນ ຄົນຈອກກໍໄດ້ນະ ໄດ້ເລີຍ. ຄົນມີແຮງພັດປ່ວຍ ພີ່ນ້ອງເອີຍ ມາໃຫ້ຄົນບໍ່ມີແຮງດູແລ ບັດມັນກໍຕາຍແລ້ວແບບນີ້. ໂອ້ຍ ອັນນັ້ນແຫຼະ ຕົວເວົ້າກັບມັນ ມັນເອື້ອຍເປັນນີ້ແລ້ວວ່າ ເນາະ. ໂອ້ຍ ເວົ້ານຳມັນແຫຼະ ຄັນວ່າເອື້ອຍເປັນນີ້ນ້ອງແລ້ວໄດ໋ ເວົ້າກັບມັນຢູ່. ກິນດີຢູ່ ເຮົາກິນແຕ່ກັບຢາຊ່ວງລະ ຕາມພາສາເປັນໄຂ້ຢູ່ຊີ້ນະ. ໂອ້ຍ ແສບເລີຍ. ຫາກໍເປັນວ່າຊັ້ນ ນີ້ກັບເຂົ້າເດີ ກັບເຂົ້າເຮົາຊື້ມາຝາກເດີ ສາມສີ່ຖົງບໍ່ເປັນຫຍັງ ນີ້ບໍ່ເປັນຫຍັງ ມັນບໍ່ຢາກຮອດເຂົ້າຊ້ຳນະບໍ່? ຄຳວ່າເປັນໄຂ້ ເຊົ້ານີ້ຄືຢາກຢູ່ ມື້ເຊົ້ານີ້ ເຊົ້າມັນລຸກບໍ່ໄດ້. ມື້ເຊົ້ານີ້ຄືຢາກຢູ່. ກໍມາແຕ່ວຽກແຕ່ງານ ບ່າວລີກໍໄດ້ ພີ່ນ້ອງກໍເລີຍແວະມາຢ້ຽມກ່ອນນະ ກໍກັບມາແຕ່ເຊໂປນເນາະ ກັບມາແຕ່ວານນີ້ ມາແຕ່ມື້ຄືນ. ຕອນນັ້ນລະໃຫ້ລາວພັກຜ່ອນກ່ອນຊັ້ນນະ ບໍ່ເປັນຫຍັງ ກັບເຂົ້າເກັບໄວ້ ເກັບໄວ້ກິນໂລດ ຢາໄປກິນຄູ່ກັນເດີ ເດີ ຄືກັນເນາະ ນາມັນດີ ຂອບໃຈຫຼາຍໆ ບໍ່ເປັນຫຍັງ ຂອບໃຈ ແມ່ພັກຜ່ອນໂລດເດີ ອ້າຍເກັບກັບເຂົ້າໄວ້ນະ ອ້າຍລົງມາຄຸຍນຳເຮົາຢູ່ທາງລ່າງພີ້ກໍໄດ້ ອ້າຍບໍ່ໄດ້ເປັນຫຍັງລະຫວາເຈົ້າຫະ ບໍ່ໄດ້ເປັນຫຍັງ ເປັນແຕ່ສັ່ນນັ້ນແຫຼະບໍ່ ກໍຈະໄປໃກ້ລາວຫຼາຍເດີ ຕິດນຳກັນເບິດນະບໍ່ ໂອ້ຍ ເວນອີກພີ່ນ້ອງເອີຍ ເປັນນຳກັນເບິດສອງ ພໍແຮງອີກ ພີ່ພາລົງມາ ໃຫ້ລາວພັກຜ່ອນກ່ອນ ບໍ່ຢາກເວົ້າຫຍັງນຳລາວຫຼາຍ ຍັງຊິບໍ່ມີແຮງພີ່ນ້ອງເອີຍ. ສະແຫຼະນີ້ເນາະ ຢູ່ກັນສອງອ້າຍນ້ອງ ເປັນຄົນມີແຮງເປັນພີ່ນ້ອງເອີຍ ແຕ່ກ່ອນຍັງວ່າເອື້ອຍລາວເບິ່ງແຍງນ້ອງ ບັດນີ້ພັດນ້ອງລາວກໍຊິໄປໃສບໍ່ໄດ້ ເວົ້າງ່າຍໆກໍໄປຊື້ຢາໃຫ້ມາກິນໃຫ້ບໍ່ໄດ້ນະ ລາວຊິໄປໄດ້ເປັນອ້າຍລາວກໍໄດ້. ໂອ້ຍ ຊິມານັ່ງຢູ່ຄັນນາຄືເກົ່າເຮົານີ້ແຫຼະ ມາ ພີ່ນ້ອງເອີຍ ໂອເຄ ມາ ມາກ່ອນ ຍັງສັ່ນຄືເກົ່າ ລາວກໍໄດ້ເນາະ. ສະບາຍດີອີກຮອບ ສະບາຍດີ ສະບາຍດີອີກເທື່ອໜຶ່ງ ສະບາຍດີອີກເທື່ອໜຶ່ງ ສະບາຍດີ FC ໂດຍ ຫ່າງຫາຍກັນໄປຫຼາຍມື້ເນາະ. ເຈົ້າ ກັບອ້າຍອາດເຮົາ ພີ່ນ້ອງເອີຍ ກຳລັງຖາມຢາໃຫ້ເຈົ້າຢູ່. ໂດຍ ສົ່ງໄປຖາມບໍລິສັດເພິ່ນຢູ່ ເພິ່ນກຳລັງຖາມໃຫ້ ບໍ່ຮູ້ວ່າມາຫຼືຍັງ ພີ່ນ້ອງເອີຍ. ໂດຍ ມື້ນີ້ເປັນວັນອາທິດຊ່ຳເດ້ນີ້ເນາະ. ໂດຍ ເອົາລອງເບິ່ງ ລອງເບິ່ງ ພີ່ນ້ອງເອີຍ ບໍລິສັດມີໄຊຂົນສົ່ງຢູ່ເຊໂນນີ້ ໄປຖາມເພິ່ນ. ໂອເຄ ບ່າວຊຽງກໍວ່າຊິເຂົ້າມາຢູ່ເບິ່ງ. ໂດຍ ສົ່ງບ່າວຊຽງໃຫ້. ໂດຍ ບ່າວຊຽງ ອັນນ່າ ຕອນນີ້ຂ້ອຍຢູ່ກັບອ້າຍອາດເດີ ມີແຕ່ຄັນເຈົ້າມາ ຄັນເຈົ້າໄດ້ເຂົ້າມາຫາລາວ ແລ້ວຊື້ຢາແກ້ໄຂ້ມາໃຫ້ທາງເອື້ອຍລາວນີ້ເດີ ເອື້ອຍລາວນອນໄຂ້ຢູ່ບໍ່ສະບາຍ. ໂດຍ ໂດຍ ບ່າວຊຽງກໍວ່າຊິເຂົ້າມາຫາຢູ່ ວ່າຊິມາຖາມເລື່ອງຂ່າວດີຂ່າວອັນນັ້ນ ເຮົາໄປລະພີ່ນ້ອງເອີຍ. ເປັນຈັ່ງໃດ ຖາມອັນນີ້ຕໍ່ ເລື່ອງລາວດິນດອນເຮົາພໍໄດ້ຮູ້ຂ່າວຮູ້ຄາວຢູ່ບໍ່? ບໍ່ໄດ້ ບໍ່ລີ. ຮະ? ບໍ່ໄດ້. ຊ່າງວ່າແທ້. ມັນລາຄາມັນສູງເກີນໄປ ແລ້ວກໍມັນກໍບໍ່ສົມຄວນອີກ. ບໍ່ສົມຄວນກັບເງິນຫັ້ນນະ. ເທົ່າໃດເພິ່ນເວົ້າຫະ? ສ່ຳນີ້ແຫຼະ. ຢູ່ໜ້ານີ້ ນີ້ ຕົງຂ້າມນີ້ ຕົງຂ້າມທາງ. ຢູ່ພີ້ບັດນີ້. ໂດຍ ຢູ່ທາງນີ້ ຊ່ຳເດີ່ນເຮືອນນີ້ແຫຼະ. ໂດຍ ໂດຍ ຊ່ຳເດີ່ນຖຽງເຈົ້ານີ້. ໂດຍ ເພິ່ນວ່າ 50,000. 50,000. ໂດຍ ແລ້ວມັນກໍບໍ່ສົມຄວນ. ມັນຫອມໆບໍ່? ມັນຫອມ. ໂອ້ ມັນຫອມແລ້ວມັນກໍບໍ່ແມ່ນດິນປຸກສ້າງ ມັນບໍ່ສົມລາຄາເງິນຫັ້ນນະ. ຢູ່ໃສ? ມີທາງເຂົ້າທາງອອກຢູ່ບໍ່? ກໍທາງອັນນີ້ແຫຼະ ທາງອັນນີ້ແຫຼະ. ທາງມານີ້ບໍ່? ແຕ່ໄປທາງນັ້ນບໍ່ ລ້ຽວອອກມານີ້ ແຊກໄປພຸ້ນ. ໂດຍ. ແລ້ວຄືວ່າຢູ່ຕີນບ້ານພຸ້ນບໍ່ມີບໍ່ຊະທາງນີ້? ຕີນບ້ານກໍແຮງນ້ອຍກວ່ານີ້ ພໍລົມຖຽງນີ້ 40,000. ພໍລົມຖຽງນີ້. ໂດຍ. ມັນກໍນ້ອຍໂພດເນາະ ເຫັນວ່າກັນເນາະ. ໂອ້ ກໍເລີຍວ່າບໍ່ໄດ້. ແຕ່ວ່າມີ ເຂົາເຈົ້າຊິຂາຍແມ່ນບໍ່? ດິນເຂົາເຈົ້າຊິຂາຍນະມີຢູ່. ຢູ່ນີ້ ຢູ່ນີ້ ນີ້ໝ່ອງກົກມິວມີນັ້ນຢູ່ ບໍ່ດີ ນີ້ເບິ່ງມື ເບິ່ງມືຂ້ານ້ອຍນີ້ ເລີຍໝ່ອງເຂົາອ້ອມເອົາໜາມໄວ້ນີ້. ນີ້ເລີຍໄປຫັ້ນ. ໂດຍ ກໍສ່ຳກັບເບື້ອງຖຽງນີ້ແຫຼະ ທີ່ອ້ອມຮົ້ວໄວ້ນີ້ແຫຼະ 50,000 ໄຮ່ນາໄຮ່ດຽວ. ໂອ້ ແລ້ວກໍມັນກໍບໍ່ສົມຄວນ ໃນບ້ານມັນກໍພໍດີ ພໍດີເອົາຖຽງນີ້ໄປສົບໃສ່ເອື້ອຍວ່າ ເຂົາກໍຈະໄດ້ 40,000 ແລ້ວຜູ້ຂ້າກໍເລີຍວ່າ ບໍ່ເອົາກໍຢ່າ. ມັນບໍ່ສົມຄວນນະ. ແພງໂພດ. ໂດຍ. ດິນຢູ່ໄຮ່ນາຄືແພງແທ້ເນາະ. ມັນແມ່ນດິນປຸກສ້າງ ມັນບໍ່ໜ້າຊິແພງປານນັ້ນ. ໂອ້ ຄືເປັນແນວນີ້. ຄຳວ່າດິນຢູ່ຮິມບ້ານຮິມເມືອງນີ້ ບໍ່ລີກໍບໍ່ວ່າດອກ 40,000 ໂດຍ ຢູ່ນີ້ ຢູ່ນີ້ 50,000 ຊັ້ນບໍ່? ໂດຍ. ໄຮ່ນາດຽວ. ໂດຍ. ປາດໂທ້ ຊ່ຳບໍ່ໄຮ່ເຮົານັ່ງຢູ່ນີ້? ຊ່ຳເຄິ່ງໜຶ່ງ. ຊ່ຳເຄິ່ງໜຶ່ງອັນດຽວນີ້. ປາດໂທ້ ຊ່ຳເຄິ່ງ ຊ່ຳອັນນີ້ແຫຼະ ຊ່ຳອັນນີ້ແຫຼະ ຊ່ຳໄມ້ຂໍລໍນີ້ ໄປຫາກົກກຸງຕົວນັ້ນ. ບໍ່ສົມເຫດສົມຜົນປານໃດ. ນັ້ນແຫຼະ ຈັ່ງວ່າ ກໍເລີຍບໍ່ຢາກນຳສະເໜີໃຫ້ທີມງານຮັບຮູ້ເລີຍ. ມັນບໍ່ສົມຄວນຫັ້ນນະ ບໍ່ລີ. ໝ່ອງອື່ນເດ້ ກໍຖາມໄປ ໄປອີກ. ເອື້ອຍເພິ່ນໄປເມື່ອຍແລ້ວ. ເມື່ອຍໄປເລີຍ. ເມື່ອຍໄປ. ຖາມຈົນເປັນໄຂ້ໄປຈັກລາວກໍໄດ້. ສາມມື້ເພິ່ນໄປ. ໂອ້ ໄດ້ຮັບຂ່າວບໍ່ຄ່ອຍດີປານໃດເດ້ ພີ່ນ້ອງເອີຍເນາະ. ມາມື້ນີ້ທັງລາວເປັນໄຂ້ ທັງຮູ້ເລື່ອງດິນອີກ ບໍ່ຄ່ອຍໂອເວີກປານໃດ ພີ່ນ້ອງເອີຍ. ໂດຍ. ຢາກຂາຍ 50,000 ວ່າຊັ້ນ. ຢູ່ພຸ້ນ 40,000 ກໍມີ. 40,000 ເອົາຖຽງນີ້ໄປສົບໃສ່ພໍດີເລີຍ. ເອົາຖຽງໄປສົບໃສ່ພໍດີ. ພໍດີເລີຍ. ບໍ່ວ່າດອກ ຄົວກະດະກະໂດດແທ້ເນາະ. ຂ້ານ້ອຍກໍເລີຍວ່າ ບັດນີ້ກໍເລີຍວ່າ ຖ້າໃຫ້ເບົາຕຽງ ເບົາລີ ເບົາສຽງມາກ່ອນວ່າ ຈັ່ງຊິລົມໃຫ້ເພິ່ນຟັງ. ຄັນວ່າເພິ່ນວ່າຈັ່ງໃດກໍຈັ່ງວ່າຕາມເພິ່ນ ເພາະວ່າເພິ່ນເປັນຜູ້ດູແລ. ເພິ່ນຮູ້ບໍ່ວ່າຈຸເຮົາຊ່ອຍ? ບໍ່ຮູ້ດອກ ແຕ່ຂ້ານ້ອຍຄິດຜູ້ດຽວຫັ້ນນະ ບໍ່ກ້າຕັດສິນໃຈຜູ້ດຽວຫັ້ນນະ. ບໍ່ ຢ້ານວ່າອັນຜູ້ເພິ່ນຂາຍຫັ້ນນະ ເພິ່ນຈັກວ່າມີຄົນຊິຊ່ອຍ ເພາະວ່າຊິຫຍັງ ເອື້ອຍໄປຖາມວ່າ ເບິ່ງໃຫ້ລູກແລ້ວ ເພິ່ນກໍຊິຮູ້ຫັ້ນແຫຼະ. ເພາະວ່າຄລິບມັນກໍດັງເດ້ບັດນີ້. ຢ້ານວ່າມີຄົນຮູ້ວ່າ ເຫັນຊຸມເຮົາຊິຊ່ອຍແລ້ວແຮ່ງໂກງລາຄາວ່າຈັກ. ຈັກແຫຼະ. ເວົ້າອັນໃດກັນໜ້ອຍໆ 40,000 50,000 ມັນກໍໂພດລະຫວາເນາະ. ເອົາຖຽງໄປສົບໃສ່ ຊິເຮັດຫ້ອງນ້ຳຫ້ອງໃນກໍບໍ່ມີ. ມັນໂພດ ເຮົາຊິຢູ່ແນວໃດເອງ? ລ້ຽງເປັດລ້ຽງໄກ່ກໍຮອດບໍ່ໄດ້ພຸ້ນແຫຼະ. ໂດຍ. ບັດຢູ່ໄຮ່ນານີ້ກໍຊ່ຳນີ້ແຫຼະ ຊ່ຳໄມ້ຂໍລໍອັນນີ້ ໄປສຸດຫັ້ນ ກໍເວົ້າກະດີກະດຽວວ່າ 50,000 ວ່າຊັ້ນ ບໍ່ຫຼຸດບໍ່ລຸຍ. ບໍ່ຫຼຸດບໍ່ລຸຍອີກ. ບໍ່ຫຼຸດບໍ່ລຸຍ. ຄັນຊ່ຳສອງໄຮ່ນີ້ເຄິ່ງໜຶ່ງກໍຍັງໂອເຄຢູ່. ໂດຍ. ຊ່ຳສອງໄຮ່ນີ້ເຄິ່ງໜຶ່ງຫັ້ນ ຕັດເຄິ່ງໜຶ່ງ ນີ້ວ່າໄຮ່ດຽວປະມານເຄິ່ງໜຶ່ງເພິ່ນວ່າ. ໄຮ່ດຽວປະມານເຄິ່ງໜຶ່ງ. ໄຮ່ນ້ອຍໆນີ້ແຫຼະພີ່ນ້ອງເອີຍ. ຂະມັງຄືກັນແຫຼະ ເວົ້າແນວນີ້ກໍໄດ້. ເຈົ້າໄດ້ເບິ່ງຄລິບບ່າວຊຽງຢູ່ບໍ່? ໄລ່ເບິ່ງຢູ່ບໍ່? ເຫັນຢູ່ບໍ່? ແບັດຂ້ານ້ອຍເບິດ. ບໍ່ ຄືມື້ກ່ອນໆນະ. ບໍ່ໄດ້ເບິ່ງສອງມື້. ບໍ່ໄດ້ເບິ່ງສອງມື້ເລີຍ. ໂດຍ. ບໍ່ໄດ້ໄປສາກຊັອດແບັດຊ້ຳ. ບໍ່ໄດ້ໄປ. ພີ່ນ້ອງເອີຍ ເຫັນບ່າວຊຽງເພິ່ນແຈ້ງມາ ຄືວ່າມີເງິນສົມທົບຊື້ທີ່ດິນທາງເຈົ້າຢູ່. ໄດ້ເຫັນຢູ່ບໍ່ຄລິບນະ? ຄລິບໂຕນະ? ບໍ່ໄດ້ເບິ່ງຢູ່ຄລິບໂຕນັ້ນ. ຄລິບໂຕວ່າເພິ່ນມີເງິນຫັ້ນໃດ໋. ໂດຍ. ສະແດງວ່າລາວຮັບຮູ້ແລ້ວ ສາຂາຢູ່. ແຕ່ເພິ່ນບໍ່ໄດ້ເວົ້າຊື່ຂ້ານ້ອຍເດ້ ເພິ່ນເວົ້າຊື່ອ້າຍຮັດ. ອ້າຍຮັດ. ອ້າຍຮັດເພິ່ນວ່າ. ແມ່ນ. ມັນແມ່ນຄົນດຽວກັນບໍ່ລະ? ເພິ່ນເອົາຮູບເຈົ້າຂຶ້ນບໍ່ລະ? ບໍ່. ຄືໄດ້ຍິນວ່າບ່າວຊຽງມີເງິນສົມທົບ ຕາມທີ່ຄຸຍ ກັນ ກໍໄດ້ເບິ່ງຢູ່ຄລິບນີ້ຫັ້ນ ແຕ່ວ່າບໍ່ໝັ້ນໃຈວ່າຊື່ເພິ່ນວ່າ ແຕ່ວ່າລາວເອີ້ນຊື່ຜິດໄປຊະ. ຊື່ອ້າຍຮັດວ່າຊັ້ນ. ຫຼືວ່າມັນມີການປ່ຽນແປງ ມັນກໍຈັ່ງວ່າກັນ. ແລ້ວຈັ່ງໃຫ້ລາວມາຄຸຍນຳເຈົ້າອີກເທື່ອໜຶ່ງ. ອ້າຍຮັດ ຫຼືອ້າຍອັດນີ້ແຫຼະ. ຍັງເອີ້ນຊື່ຜິດນະ ນີ້ຟັງເວົ້ານີ້. ພີ່ນ້ອງ ເອົາ ກໍຟັງໄປ. ໂດຍ. ກະຫຼັກໆກໍມີແນ່ໆ ນຳບ່າວລີນະມີ 25,000 ແລ້ວກໍບ່າວຕຽງຫັ້ນແຫຼະ ເວົ້າງ່າຍໆ. ແຕ່ວ່າກໍໄດ້ຍິນບ່າວຊຽງຄືວ່າມີ 10,000 ນະ ຕາມເພິ່ນເວົ້າ ຖ້າບໍ່ມີການປ່ຽນແປງ. ຖ້າມັນມີການປ່ຽນແປງກໍແລ້ວໄປ. ແຕ່ວ່າຊຽງມີ 10,000 ກໍມີ 35,000 ລະຕອນນີ້. ແຕ່ວ່າຄັນວ່າ 40,000 ມັນພັດນ້ອຍໂພດ ເຫັນວ່າກະເນາະ ເງິນ 30,000 40,000. ໂດຍ. ກໍແມ່ນຢູ່ ເຫັນວ່າມັນອັນນີ້ກະ ເຮົາກໍບໍ່ຢາກກ້າຊື້ປານໃດເດ້ເຮີ້ຍ. ຄັນສອງໄຮ່ນີ້ສັກເຄິ່ງ ບໍ່ຮອດເຄິ່ງກໍຍັງດີນະ. ນີ້ວ່າຫຍັບໄປເລີຍ ເຮົານັ່ງມັນຫຍັບໄປຫັ້ນ. ໂດຍ. ກວ້າງໆ ໃຄຢູ່. ແລ້ວນີ້ບໍ່ໄດ້ຖາມເພິ່ນບໍ່ຊັ້ນນຳນີ້? ຖາມແລ້ວເພິ່ນບໍ່ແບ່ງ. ບໍ່ແບ່ງເລີຍນີ້ກໍໄດ້. ທີ່ດິນຢູ່ນີ້ແຫຼະ ພີ່ນ້ອງ ບໍ່ແບ່ງອີກນີ້ກໍໄດ້. ທີ່ພີ່ນ້ອງ FC ຢາກໃຫ້ລາວ ຢາກໃຫ້ອ້າຍອາດນີ້ຖາມເບິ່ງ. ຖາມແລ້ວ ຂ້ານ້ອຍໄປຖາມແລ້ວ. ບໍ່ແບ່ງອີກນີ້ກໍໄດ້. ບໍ່ແບ່ງ. ຂ້ານ້ອຍ ຄັນວ່າເພິ່ນວ່າແບບ ຄັນວ່າເພິ່ນແບ່ງ ຈະຂໍເອົາມຸມສຸດພຸ້ນ. ເພິ່ນວ່າເພິ່ນບໍ່ແບ່ງ ເພິ່ນວ່າ. ເພິ່ນວ່າພີ່ນ້ອງຫຼາຍຄົນ ເພິ່ນວ່າບໍ່ກ້າຕັດສິນໃຈຜູ້ດຽວວ່າຊັ້ນ. ກໍແມ່ນຢູ່ ຢ້ານມັນຍາກອີກເນາະ ຈັກໃຜ ໂດຍ ຈັກໃຜຊິມາຢູ່ຫັ້ນນະ. ມາລັກປັກແປັກ ມັນກໍຄິດຍາກບາດ. ຟັງໄປ ພີ່ນ້ອງ ເຮັດຈັ່ງໃດ? ກໍສົມມຸດໃຫ້ໄປຢູ່ບ້ານອື່ນເມືອງໄກ ອ້າຍໄປບໍ່? ຖ້າສົມມຸດວ່າ ອັນນີ້ເຮົາຖາມຊື່ໆເດ້. ໄປ. ໄປບໍ່? ໄປ. ເອື້ອຍລາວເດ? ໄປນຳກັນແຫຼະ. ຢ້ານວ່າມັນບໍ່ລຶ້ງບໍ່ເຄີຍກັນ ໄປຢູ່ແບບໝ່ອງດິນມັນຖືກໆແດ່ນະ. ມັນກໍບໍ່ແຕກຕ່າງກັນດອກ ບໍລິ ເຮົາໄປສ້າງຮັກສ້າງແພງເຮົາກໍໄດ້. ເປັນປັກຫຼັກປັກຖານຢູ່ທາງອື່ນອີ່ຫຍັງຊີ້ນະ. ໂດຍ ນີ້ຖາມເປັນ ເຫັນບ່າວຕຽງເພິ່ນຖາມຢູ່ ແຕ່ກໍວ່າຕອນນັ້ນມັນຍັງໃໝ່ເນາະ ຄິດວ່າຊິຫາໄດ້ແຖວນີ້. ກໍເລີຍຕອບເພິ່ນໄປເປັນສອງທາງວ່າ ຍັງບໍ່ທັນໄດ້ຕັດພິເສດເດີ ບໍ່ເຊີຍັງວ່າ. ຈະຂໍຫາເບິ່ງແຖວນີ້ກ່ອນ. ໃນເມື່ອມັນຫາບໍ່ໄດ້ແລ້ວກໍໄປ. ຈຳເປັນ. ບໍ່ໄດ້ວ່າຈຳເປັນແລ້ວ ຕ້ອງໄປນີ້ແຫຼະ. ຈຳເປັນຕ້ອງໄປ. ບໍ່ແຫຼະ ຕ້ອງໄປນີ້ແຫຼະ ບໍລິ ບໍ່ໄດ້ວ່າຈຳເປັນແຫຼະ ຕ້ອງໄປ. ຕັ້ງຢາກໄປນີ້ແຫຼະບໍ? ໂດຍ ວ່າຊັ້ນຊະ. ໂດຍ. ເພາະວ່າ ແຕ່ກໍຈັກຢູ່ໃສດິນຊິຖືກດຽວນີ້ພີ່ນ້ອງ ຈັກຊິຄິດຍາກຢູ່ຄືກັນ ຈັກຊິຢູ່ໝ່ອງໃດແຈໃດ ມັນຈັ່ງຊິໄຄໆແດ່. ເວົ້າຍາກ ຄຳວ່າດິນຖືກນີ້ມັນກະ ໄປຢູ່ບ້ານອື່ນເມືອງໄກ ເຮົາກໍຕ້ອງໄປໃຫ້ນາຍບ້ານເຊັນຮັບຮອງເອົານັ້ນໂນ່ນນີ້ອີກໄດ໋ ກໍຍາກໄປອີກຂັ້ນຕອນໜຶ່ງອີກໄດ໋ ໂດຍ ຕົວນັ້ນກໍໄດ້. ໂດຍ. ຄືບ່າວຈັນເອົາອ້າຍເອໄປບ້ານ ອັນເຫັນຢູ່ລະຫວາ? ເຫັນຢູ່. ໄປຢູ່ເຮືອນອ້າຍ ໄປຢູ່ເຮືອນອ້າຍໂມ ເອົາອ້າຍໂມໄປຢູ່ເຮືອນອ້າຍເອ ອ້າຍເອ ສາວຈ້ອຍ ສາວຈ້ອຍ. ພີ່ນ້ອງເອີຍ ແລ້ວກໍຕ້ອງໃຫ້ນາຍບ້ານເຊັນຮັບຮອງວ່າ ເຈົ້ານີ້ມາປົບໂທດ ປົບໜີ້ ປົບຄະດີ ປົບຫຍັງມາບໍ່ ເປັນປອບເປັນກະບໍ່ ເພິ່ນຖາມຄັກແນ່ຊັ້ນໂລດໄດ໋ ພີ່ນ້ອງເອີຍ. ເປັນຄົນບໍລິສຸດບໍ່ ຫຼືວ່າໜີຫຍັງມາບໍ່ ຫຍັງກະ ເພິ່ນກະຖາມຄັກແນ່ ກະຍາກໄປອີກຂັ້ນຕອນໜຶ່ງຕົວນັ້ນອີກ ພີ່ນ້ອງເອີຍເນາະ. ກໍມີແຕ່ ຄືວ່າດິນທາງບ້ານ ທາງໃນເມືອງ ໃກ້ໆໃນເມືອງແຖວສະຫວັນພຸ້ນພັດ ກະແຮງແພງແຫຼະ ນີ້ກະເປັນແສນ ເຈັດແສນ 40,000 ຄືອ້າຍຊິເຫັນຢູ່ມັ້ງ ບ້ານໂພນສິມ ທີ່ເຮົາໄປຊື້ໃຫ້ນະ ຊ່ວງເພິ່ນ ເຂົາແມ່ນ້ອງມວຍເຂົາ ບ່າວພັດ ບ່າວຫຍັງແຕ່ກີ້ ແຕ່ວ່າຢູ່ຫັ້ນມັນພັດຢາກເບິດແລ້ວມັ້ງນີ້ ຄັນເພິ່ນບໍ່ບຸກເບີກໃໝ່ ບໍ່ຮູ້ ບໍ່ໄດ້ຖາມເພິ່ນ 40,000 30,000 40,000 ແຕ່ກີ້ພໍຊື້ຢູ່ ກໍກວ້າງເຕີບຢູ່ໃດ໋. ໂດຍ. ມັນກໍໄຄກວ່າອ້າຍເວົ້າຢູ່ນີ້ຢູ່. ເພາະວ່າ 50,000 ຂ້ານ້ອຍຄິດວ່າຈັ່ງຊີ້ໄດ໋ ພໍດີຜູ້ຂ້າຄິດວ່າຊິໄດ້ຈັກສອງໄຮ່ນານີ້. ແມ່ນ ຈັກເຄິ່ງໜຶ່ງນີ້ກໍຍັງດີນະ ບໍ່ຕ້ອງວ່າໄດ້ເບິດນະ ເບິດນີ້ມັນກໍຢາກກວ້າງຢູ່ ເຄິ່ງດຽວນີ້ ເພາະວ່າມັນບໍ່ແມ່ນດິນປຸກສ້າງເດ້. ຄັນດິນປຸກສ້າງນະ ຈັ່ງສ່ຳນີ້ມັນກໍແພງໄປເນາະ. ມັນເປັນໄຮ່ນາເນາະ. ໂດຍ ມັນເປັນໄຮ່ນາຊື່ໆ. ບັດເພິ່ນຊີ້ໃຫ້ເບິ່ງແລ້ວວ່າຊັ້ນ ໂອ້ຍ ກໍສ່ຳເວິງຖຽງຫັ້ນແລ້ວ. ຢາກຂາຍແດ່ ບໍ່ຢາກຂາຍແດ່ນະ ຟັງເວົ້ານີ້. ກໍຊິປະມານນັ້ນແຫຼະ. ເພາະວ່າຢ້ານມີເງິນໃຊ້ເງິນສອຍຢູ່ຫັ້ນນະ. ໂດຍ. ກໍເລີຍຢ້ານບໍ່ໄດ້ມີແນວຈຳເປັນ ຊົງກໍໄດ້. ເປັນຈັ່ງຊັ້ນລະພີ່ນ້ອງ ກໍມີແຕ່ເຈົ້າກໍຢຸດຫາລະ ຕອນນີ້ມັນຫາໃສມັນກໍຢາກ ມັນຫາບໍ່ໄດ້ແລ້ວ. ເມື່ອຍຫາຫຼາຍມື້ແລ້ວເອື້ອຍລາວກໍຕິ. ໂດຍ. ສັ່ນລາວກໍໄດ້ພີ່ນ້ອງ. ຍັງປົກກະຕິບໍ່? ຍັງສ່ຳເກົ່າບໍ່? ຍັງສ່ຳເກົ່າ. ອາການສັ່ນນີ້ຍັງບໍ່ໄດ້ວ່າສັ່ນໜັກຂຶ້ນໜັກນັ້ນບໍ່? ໂດຍ ສ່ຳເກົ່າ. ຍັງບໍ່ໄດ້ໜັກໜາ ຍັງບໍ່ໄດ້ແຍ່ລົງເນາະ. ສ່ຳເກົ່າ. ຍັງສ່ຳເກົ່າ ຍັງສ່ຳເກົ່າ. ໂດຍ. ບໍ່ໄດ້ດີຂຶ້ນ ຫຼືວ່າບໍ່ໄດ້ແຍ່ລົງນະ. ໄຄຢູ່ດອກ. ບ່າວລີກຳລັງຖາມຢາໃຫ້ຢູ່ ຢາກໍເພິ່ນຖ່າຍກ້ອງມາມັນບໍ່ແຈ້ງ ເພິ່ນເລີຍຫານີ້ໃຫ້ບໍ່ໄດ້. ຖ່າຍຮູບນີ້ມາບໍ່ແຈ້ງປານໃດ. ເພິ່ນຖ່າຍຮູບນີ້ມານີ້ບໍ່ ມັນບໍ່ແຈ້ງ ຢາກມົວຫັ້ນນະ. ເອື້ອຍລາວຜູ້ລາວສົ່ງນະ ເພິ່ນເລີຍ ບໍລິສັດເພິ່ນວ່າມັນຈະຫາຍາກແບບນີ້ວ່າຊັ້ນ ກໍຍັງທັກໄປຖາມເອື້ອຍລາວຢູ່ ລາວຍັງບໍ່ຕອບຕອນນີ້ກໍໄດ້. ເຮັດຈັ່ງໃດຊະ ຈັກແນວຊິເວົ້າແລ້ວ ບັດນີ້ກໍໄດ້. ຟັງໄປນີ້ແລ້ວຊັ້ນນະ ພີ່ນ້ອງເອີຍ ມີແຕ່ຂໍຄວາມຮູ້ຄວາມເຫັນເນາະ ຈາກພີ່ຈາກນ້ອງ ຈາກ FC ພີ່ນ້ອງເບິດສູ່ຄູ່ສູ່ຄົນ ວ່າຊິເຮັດແນວໃດກັບອ້າຍລາວກັບເອື້ອຍລາວ. ເອື້ອຍລາວກໍບໍ່ສະບາຍຢູ່ຕອນນີ້ກໍໄດ້ ໃຫ້ລາວກິນຢາແລ້ວກໍນອນພັກໄປ ຟັງໄປເນາະ. ເຮັດຈັ່ງໃດພີ່ນ້ອງເອີຍ ກະເບິ່ງກ່ອນ ເບິ່ງ ຂໍຄວາມເຫັນນຳ FC ທັງຫຼາຍເດີ ໂດຍ ວ່າ ໂດຍ ເຈົ້າຈັ່ງໃດ. ຂໍຄວາມຮູ້ຄວາມເຫັນແດ່ ເຮັດຈັ່ງໃດພີ່ນ້ອງເອີຍ ເຮົາຈັ່ງຊິໄປຕໍ່ໄດ້ເນາະ. ເບິດປັນຍາແລ້ວ ຫາຢູ່ຊີ້ນີ້ເບິດປັນຍາແລ້ວ ຫາບໍ່ໄດ້ແລ້ວ. ຫາໄດ້ຢູ່ ບໍ່ແມ່ນວ່າຫາບໍ່ໄດ້ດອກ ແຕ່ວ່າມັນຮອມໂພດ. ໂດຍ. 40,000 ພໍດີລົມຖຽງແລ້ວນີ້ ເພິ່ນວ່າຊິໄປຢູ່ໄດ້ເປັນ ເຫັນວ່າກະເນາະ. ໂອ້ໂທ້ ດິນໃນເມືອງກໍບໍ່ປານ ເຫັນໄໝ? ອັນນີ້ກໍເມືອງຢູ່ ແຕ່ມັນນອກໆມາແລ້ວໃດ໋ ຢູ່ຮິມທົ່ງນາພີ້. ຟັງໄປ ຟັງໄປ ເຮັດໄດ້ຊັ້ນນະ. ເອົາ ມີແຕ່ເຮົາຊິອອກໄປກ່ອນເດີ ອ້າຍເດີ ແນວນັ້ນເດີ. ໂດຍ. ຂອບໃຈຫຼາຍໆ ສູ້ໆເດີ. ໂດຍ. ດຽວໃຫ້ບ່າວຊຽງເພິ່ນມາ ກໍວ່າລະເອື້ອຍລາວມັນໜັກແນວໃດກໍໂທທັກບອກເຮົາກໍໄດ້ເດີ. ໂດຍ. ຄັນວ່າພີ່ນ້ອງບໍ່ມີບໍ່ສະ ໝູ່ຄູ່ນຳບ້ານນີ້ ເພາະວ່ານັ້ນກໍ ແຕ່ເພິ່ນເອື້ອຍເພິ່ນໂທແລ້ວເຂົາບໍ່ຮັບສາຍ. ກໍລອງເບິ່ງ ຖ້າມັນໜັກ ໂດຍ ໜາກໍໃຫ້ເພິ່ນພາໄປຫາເຮືອນຫາໝໍກ່ອນ ເຮັດຈັ່ງໃດຊັ້ນນະ. ໂດຍ. ຂອບຄຸນ ຂອບຄຸນຫຼາຍໆເດີ ບ່າວລີເດີ. ຂອບໃຈ ຂອບໃຈ ເພາະວ່າເປັນໄຂ້ຊ່ວງນີ້ກໍເປັນກັນ ທີມງານກໍເປັນກັນອຶກກະທຶກ. ໂດຍ. ພີ່ນ້ອງກໍກິນຢາກໍບັນເທົາໄປ ເຊົາໄປ ຄັນວ່າໜັກອີ່ຫຼີກໍຕ້ອງໄປຫາໝໍເດ້ ບໍ່ໄຫວເດ້ເນາະ. ໂດຍ. ພີ່ນ້ອງເອີຍ ຖືໂອກາດມາຢ້ຽມຢາມຖາມຂ່າວລາວ ກໍຄືຄວາມຄືບໜ້າກໍຄືເວົ້າກັນນີ້ແຫຼະ ມາຍ່ອມມາແຍ່ມຢູ່ ຫາໄດ້ຢູ່ດິນນະ ແຕ່ວ່າມັນແພງພີ່ນ້ອງ ມັນຮອມ ຖ້າຢາກໄດ້ກວ້າງໆນີ້ຕ້ອງຫຼັກແສນ ບ່າວລີເບິ່ງ ຫຼັກແສນບາດ ແລ້ວຈັ່ງ ມີຢູ່ຫຼັກແສນ ແສນປາຍ ເພິ່ນຈັດລັອກຂາຍ ກໍບໍ່ຕ້ອງເວົ້າເຖິງຊ້ຳ ມັນແສນປາຍແລ້ວ ບໍ່ຕ້ອງເວົ້າເຖິງ. ດິນຈັດສັນຕອນນັ້ນເນາະ. ໂດຍ. ຢູ່ໃສ? ຢູ່ໃນບ້ານ. ກວ້າງເຕີບບໍ່ ເຈົ້າເຫັນຢູ່ບໍ່? ບໍ່ເຫັນ ເອື້ອຍເພິ່ນ. ແຕ່ວ່າມັນເປັນດິນຈັດສັນເລີຍນະ ເພິ່ນຈັດລັອກຂາຍເລີຍຕົວນັ້ນຕິ. ໂດຍ. ພີ່ນ້ອງ ມັນ ບໍ່ກ້າເວົ້າເຖິງດອກ ບໍ່ຫຼີກັນ. ມັນຫຼັກແສນ ມັນກໍຍາກໆເນາະ. ໂດຍ. ໄປນັ້ນເດີ ເດີ ສູ້ໆເດີ. ໂດຍ ຂອບໃຈ. ໄປກິນເຂົ້າກິນນ້ຳຊະ ຊື້ກັບເຂົ້າອະໄລມາຝາກ ບໍ່ຫຼີກໍໄດ້. ໂດຍ. ຂອບໃຈຫຼາຍໆ ຢາກໍບໍ່ຫຼີຖາມໃຫ້ລາວຢູ່. ໂອ້ຍ ພີ່ນ້ອງເອີຍ ເອົາ ມີແຕ່ບໍ່ຫຼີກໍຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ເລີຍເນາະ ຈົບຄລິບພ້ອມກັບອ້າຍອາດເຮົານີ້ເລີຍ. ກະຂໍຄວາມຮູ້ຄວາມເຫັນຈາກພີ່ຈາກນ້ອງຕື່ມວ່າຊິເຮັດແນວໃດຈັ່ງໃດຕໍ່ເນາະ ແລ້ວຈັ່ງວ່າກັນ. ຢູ່ດີມີແຮງພີ່ນ້ອງ ສົ່ງກຳລັງໃຈມາໃຫ້ອ້າຍອາດກັບເອື້ອຍລາວແດ່ເນາະ. ຕອນແລກກໍເອື້ອຍດູແລນ້ອງ ບັດນີ້ນ້ອງຊິດູແລເອື້ອຍກໍບໍ່ໄດ້ແລ້ວ ບັດນີ້ຊິໄປຊື້ຢາໃຫ້ ມາໃຫ້ເອື້ອຍກໍຊື້ບໍ່ເປັນ ພີ່ນ້ອງເອີຍ ຕາຍຄັກ. ແຕ່ວ່າບໍ່ຫຼີສົ່ງໃຫ້ບ່າວຊຽງແລ້ວ ບ່າວຊຽງເພິ່ນຊິເຂົ້າມາໃຫ້ເພິ່ນຊື້ຢາມາໃຫ້ລາວຕື່ມເນາະ. ແຕ່ວ່າແນວໃດກໍໃຫ້ອ້າຍລາວສົ່ງຫາ ບອກກັນຕື່ມເນາະ. ຢູ່ດີມີແຮງ ສະບາຍດີພີ່ນ້ອງ ເຈີກັນ ເຈີກັນ ສະບາຍດີ FC ເບິດທຸກຄົນ. ໂດຍ ໂດຍ ໂດຍ.